ລະ ເທໃສ່ໃນນັ້ນກ່ອນ. ສະບາຍດີກ້ອງເດີ. ດຽວອ້າຍນ້ອຍເມືອຢູ່ນະ ດຽວເຫງົາແຫຼະ ອ້າຍນ້ອຍຊິເມືອແຫຼະ ມາແມ່. ເອົາເນາະພີ່ນ້ອງ ຫຼັງຈາກເຂົ້າໄປຫາທາງຄອບຄົວ ທາງພໍ່ສົມເພິ່ນເມື່ອວານນີ້ເນາະພີ່ນ້ອງເນາະ ກະມື້ນີ້ກະເຂົ້າມາຫາທາງອ້າຍແກ້ວກ່ອນເນາະພີ່ນ້ອງ ມາດຳເນີນເລື່ອງການວ່າເພິ່ນໄປເຮັດ ທາງຊ່າງເພິ່ນເຮັດຮອດໃສເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ພີ່ນ້ອງ ຕອນນີ້ກໍເຂົ້າມາຮອດຈອດເຖິງທາງເຮືອນຊານອ້າຍແກ້ວເພິ່ນວ່າຊັ້ນຊະເນາະ. ຕອນນີ້ຊ່າງກໍມາແລ້ວ ສະບາຍດີເດີຊ່າງເດີ. ສະບາຍດີເບິດສູ່ຜູ້ສູ່ຄົນ. ໂອ້ ຕອນນີ້ລົງມືແລ້ວເນາະ. ແມ່ນ. ແຕ່ມື້ວານນີ້ພັກພີ່ນ້ອງເອີຍ ວັນທິດ ວັນສິນເນາະ. ບໍ່ ວັນນີ້ແບບວ່າປູນມາຄ່ຳ. ອໍ ປູນມາຄ່ຳບໍ່? ມື້ນີ້ວ່າ ມື້ນີ້ວັນຫຍັງຊະມື້ນີ້? ວັນທິດແລ້ວ. ອໍ ວັນທິດ ແຕ່ວ່າບໍ່ໄດ້ພັກບໍ່ ຫຼືໃດໆ? ບໍ່ໄດ້ພັກ. ດັບມື້ວັນຈັນນະ. ອໍ ປ່ຽນແລ້ວແມ່ນໄດ້ບໍ່? ແມ່ນ. ໂອ້ ເພິ່ນປ່ຽນວັນຈັນເປັນດັບບໍ່? ແມ່ນ. ເອົາຊະ ມື້ນີ້ກໍເລີຍມີໂອກາດເນາະພີ່ນ້ອງ ທາງຊ່າງເພິ່ນກໍມາ ຊິເທ ສອງກອງນີ້ພໍບໍ່? ພໍ ວ່າສອງກອງນີ້ພໍເນາະ. ໂອເຄ ປູນແດງແມ່ນບໍ່? ປູນແດງເນາະ. ປູນແດງ. ປູນແດງເທພື້ນພີ່ນ້ອງເອີຍ. ພີ່ນ້ອງ ຕອນນີ້ກຳລັງມາປູນຢູ່ວ່າຊັ້ນຊະ. ມາແລ້ວກໍຊີມເບິ່ງມັນໃນຫຼືຍັງເນາະ ຄືເຂົ້ານີ້ ຊີມເບິ່ງມັນໃນ ມັນຢິກເຂົ້າແລ້ວໄດ້ແລ້ວ ຢິກຄົບໝາກຫີນເຂົ້າແລ້ວກໍແລ້ວແລ້ວບັດນີ້. ຜີບ້າບໍ່ເນາະ ໄປຄົບໝາກຫີນ. ກຳລັງມາຄືເຂົ້າວ່າຊັ້ນຊະ. ມາແລ້ວພີ່ນ້ອງເອີຍ ບໍ່ແມ່ນມາເຂົ້າໄດ້ເປັນໜຶ່ງນະ ບໍ່ແມ່ນແນວເດ້ເນາະ. ມາ ສະບາຍດີອ້າຍແກ້ວບາດນີ້. ສະບາຍດີ. ອໍ ໂຕ ມື້ນີ້ວານບໍ່ໄດ້ໃສ່ມອງບໍ່ວານນີ້? ບໍ່. ໂອ້ ເມື່ອຍເນາະ. ນ້ຳມັນຫຼາຍ. ນ້ຳຫຼາຍບໍ່? ແມ່ນ. ກໍຍັງຫຼາຍຢູ່ເນາະ. ບໍ່ໄດ້ໄປເປັ່ງອອກເນາະ. ໂດຍ. ເດ້ໆໆ ນ້ຳນົວມັນເຫ່ຍແລ້ວ ນ້ຳແປ້ງນົວ ນ້ຳເກືອມັນເຫ່ຍແລ້ວມາ. ປານໄວ້ ປານໄວ້. ທາງນີ້ອອກກຳລັງກາຍແລ້ວພີ່ນ້ອງເອີຍ ອອກກຳລັງກາຍສູບນ້ຳ ສູບນ້ຳອອກກຳລັງກາຍ. ໂອ້ ດຶງແລ້ວພີ່ນ້ອງເອີຍ ດຶງແລ້ວ. ເບິ່ງດູ ມັນຊື່ໄປທາງໃດ ມັນງ່ຽງໄປທາງໃດເນາະ. ເບັດ ເອົາ ຊື່ເລີຍງ່ຽງ. ປຶບ ມັນຕົງໆເດີ. ພວກເຂົາຍັງວ່າມັນງ່ຽງໄປທາງໃດ ຕ້ອງແກ້ໃຫ້ສະເໝີ. ແກ້ວເລັງເບິ່ງດູ ມັນຊື່ໄປທາງໃດ ມັນງ່ຽງໄປທາງໃດ. ຍັງບໍ່ທັນແລ້ວ ໝູ່ຕິກ່ອນ ຢ່າຟ້າວຕິ ວ່າຍັງບໍ່ທັນແລ້ວ. ເປັນຫຍັງນະ ເປັນຫຍັງ? ເອົາຕະໄວອ່ອນເລີຍ ເຂດຍາວນະ ເຂດໂຕມັນໜ້ອຍ ແຕ່ຖ້າມັນຕ້ອງຮື້ໃໝ່ ອອກໃໝ່ນີ້ ມັນດັນມາພີ້ ຕ້ອງຂຸດອອກໝົດນີ້. ມັນແໜ້ນໂພດບໍ່ ຄືຂຸດອອກ ຫຼືວ່າຈັ່ງໃດ? ບໍ່ ໃສ່ ອໍ ໃສ່ປູນ. ອໍ ໃສ່ປູນ. ຂຸດໃສ່ປູນ ເທປູນລົງໃຫ້ພີ່ນ້ອງ ໃຫ້ມັນແຂງ. ເບື້ອງນີ້ກໍຂຸດອີກພີ່ນ້ອງເອີຍ. ຂຸດແລ້ວຕ້ອງຖົມແລ້ວມັນຊິອ່ອນເອນ. ເທປູນເທຫຍັງ ໃຫ້ມັນຢູ່ນິ່ງໆ. ລອບນີ້ແຫຼະ ຂຸດຮອບເລີຍ. ຊິເອົາອອກບໍ່ ອ້າຍແກ້ວ? ເອົາອອກບໍ່? ບໍ່ ຊິເອົາເຮັດຫຍັງເນາະ. ຫ້ວຍ ດຽວຊິຍ້າຍໄປ ດຽວຊິເອົາປ່ຽນເຫຼັກໃສ່. ຫ້ອງນ້ຳມີແຕ່ເຈົ້າຫາຄົນຂຸດໂລດ ຂຸມມັນນະ. ເຂົາຊິເຮັດຫ້ອງນ້ຳ ແລ້ວກໍເຫຍພວມ ແລ້ວຄົນຂຸດຕ່າງຫາກ ຈ້າງຕ່າງຫາກ. ກໍແຕ່ກໍໜຶ່ງຢ່າງມັນຈະຕ້ອງຢ່າງທາງທີ່ທາງ ອໍ ໄດ້. ຮະ? ສະເພາະຂຸດນີ້ປະມານເທົ່າໃດວະຊ່າງ? ຂຸດຫຼຸມນີ້ ເອົາກະສອບໄປເທື່ອກັນອ່ອນຢູ່ພີ້ພຣວມ ເຍຍຕະພຣວມ ກະປະ ລະກະກ່ອຍເຈີກະດັງໄປໃຫ້ປີເຈີແລ້ວກະກ່ອຍ ລະໄປເຍຍເອດເຍຍລອຍ ທາງໄປຕະກອນກ່ຽວໄດ້ ອໍ ຕ້ອງໄດ້ຂຸດກ່ອນໃນຫ້ອງອະເນາະ ຂຸດແລ້ວກະຖົມດິນ ຈັ່ງສູງ ຈັ່ງບໍ່ໄດ້ຂຸດເລິກເນາະ. ໃນແລ້ວພີ່ນ້ອງ ບັດນີ້ເອົາໄປໜຶ້ງເຂົ້າໄດ້ແລ້ວ. ຊ່າງກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂອເຄ ຕອນນີ້ກໍເປັນເວລາຢູ່ 7 ໂມງ 42 ໄປແລ້ວເນາະ. ລຸກແຕ່ເຊົ້າ ມາແຕ່ເຊົ້າ ກິນເຂົ້າແຕ່ເຊົ້າ. ໄປໃຫ້ມາບໍ່ ໄປຫາເນາະ. ອໍ ດາມສວນເປັນຕາເຈັບມືແທ້ ມີແຕ່ນີ້ກໍຕາໝາກນັດແທ້ນີ້. ໃຫ້ຢາກກໍຕະ ຢາກເມຕອກໄປງ່າຍໆ ຢາກຕະ ຕະເລກຽວ. ໄປໃສນະ ເມືອບ້ານຫຼືໄປນາອັນນີ້? ເມືອບ້ານເຂົາ. ອໍ ເມືອບ້ານ. ບ້ານຫຍັງບໍ່ເຂົາເອີ້ນ? ມີບ້ານ ມີໝູ່ບ້ານ ບ້ານຈຽງຄາບບໍ່? ລັດປ່າລັດດົງໄປພີ່ນ້ອງເນາະ ຍ່າງເມືອບ້ານກໍໄດ້. ອອກມາຕະຫຼາດບໍ່ ຫຼືວ່າຈັ່ງໃດ? ໂອ້ ນ້ຳນົວເຮຍແລ້ວ ນ້ຳແປ້ງນົວ. ແຕ່ໄງນີ້ບໍ່ຢຸດຊະບະ? ຢຸດແລ້ວ ບໍ່ທັນ. ກະຊະໄປຕະເຈີນະ ກະຊະໄປກ່ຽວເຂົ້າກ່ອນ. ກະຕະໃຫ້ກ່ອນໄດ້ ນີ້ນະ ໄປນີ້ອອດນະ. ອັນນີ້ເອີ້ນວ່າຫຍັງນີ້ຊ່າງ? ຄຽງ ຄຽງຢາງບໍ່? ຄຽງຫຍັງອັນນີ້? ອັນນີ້ ໂອ້ ຄືເປັນອັນນີ້ນີ້ເນາະ. ຄືເປັນຮູນີ້ນີ້ບໍ່? ແມ່ນ. ຕົວປັ່ນມັນຄືເປັນຮູນີ້ບໍ່ ຫຼືວ່າປັ່ນອັນພືດອັນນີ້ບໍ່? ໃສ່ຫ້ອງຟອງນ້ຳຕົວນີ້ເນາະ ເປັນຮູຕົວນີ້ໃສ່ຟອງນ້ຳ. ທ່ຽງແລ້ວວ່າເຊົ້າ ເບິ່ງຄັກໆກ່ອນ. ຊື້ແລ້ວ ຊື້ແລ້ວ. ຄັນມັນໄປພຸ້ນກໍຂະຫຍັບມາອີກໜ້ອຍໜຶ່ງ. ດຽວຊິປັບ ປັບລະດັບອີກເນາະ. ເທແລ້ວກໍຈັ່ງອັນປັບໃໝ່ອີກເນາະ. ບໍ່ໄດ້ໃສ່ ຈັ່ງແລງ ແລງໃໝ່. ມີນັ້ນ ປາກເຮັດຄອບສວນ. ອັນນີ້ຈົກກ້າຫຍັງນີ້? ກາແພ. ກາລ້ຽວໜ້າຫຼືລ້ຽວຫຼັງຕົວນີ້? ລ້ຽວຂ້າງບໍ່? ລ້ຽວຂ້າງ. ແກແຄ່ລ້ຽວຂ້າງ. ເຈາະແລ້ວມາ ເຈາະໄປເລີຍ ກຽງ ກຽງ ກຽງເຄິ່ງໜຶ່ງ. ໃສ່ແລ້ວພີ່ນ້ອງ ໃສ່ແລ້ວ ສະຕາດໃສ່ແລ້ວບາດນີ້. ໂອ້ ມັນຕອບບໍ່ໄດ້. ໃສ່ບໍ່? ໃສ່ທາງນີ້ນະ. ເພື່ອເທຕັ້ງທີ່ຄັນ. ໃສ່ຂ້າງໆ. ພີ່ນ້ອງເອີຍ ເລີ່ມກະຈາຍແລ້ວບາດນີ້ ກະຈາຍ ເທພື້ນ ເທພື້ນ ກອກນ້ຳວ່າຊັ້ນເນາະ ພີ່ນ້ອງເນາະ. ຊິຍ່າງ ຍ່າງສະດວກແລ້ວບາດ ດິນບໍ່ຕິດຕີນ ຜູ້ໃດຍ່າງມາມັນຕິດເກີບໄປເບິດ ດິນໄປເບິດແຫຼະ. ໂອ້ ບໍ່ໄດ້ຂັດໃໝ່. ຄານີ້ເນາະ ຄານີ້ເນາະ. ປະມານຈັກແມັດນີ້ຊ່າງ? ປະມານຈັກແມັດ? ຄວາມກວ້າງ ຄວາມຍາວ ກວ້າງກັບຍາວຫັ້ນແຫຼະ ປະມານ ເປັນແມັດເລີຍນະ. ແບບວ່າມັນ ແບບວ່າ ສອງເປົາສ່ຳໃດ ອອກສ່ຳໃດໄດ້ສ່ຳນັ້ນບໍ່? ແມ່ນ ບໍ່ເປັນແມັດເລີຍ. ເອົ້າ ຂໍໂທດ ເລັບອະ ຊ່າງ ຊ່າງ ໄປທາງນີ້ກໍໄດ້ນີ້ ໄປປະມານທາງເຂົ້ານີ້ເນາະ. ຕົວໃດກະປິບໍ່ ຕົວໃດທອງໄປໃສ່ໜ້ອຍ. ເອົາ ວັດຕົວນີ້ເລີຍບໍ່? ເອົາແຮງທີ່ໄປໃສ່ໃສ່. ເອົາ ລົດຈົກກວດລົງເລີຍບາດນີ້. ມັນຈະເອົາໜ້ອຍໜຶ່ງ ເອົານ້ຳອີກໜ້ອຍໜຶ່ງ. ສົ່ງໃຫ້ປູນ ມັນຈະເດີນເກາະແປນກັນຕໍ່. ສົມນາຈານ ຢູ່ກວ່າຊ່າງສົມຢູ່ໄດ້ ຈັ່ງກວ່າຊ່າງນີ້ຊະນະ ໄອ້ຊະນະ ຊື່ມັນຄື ຮະ ໂອ້ຍ ໄປອີກກ່ອນ ໄດ້ແລ້ວກໍຈິ ທາງເອື້ອຍວັນເພິ່ນມາ ສະບາຍດີເດີເອື້ອຍວັນເດີ. ໂດຍ ເອົ້າ ພໍ່ນ້ອຍເດີ ພໍ່ນ້ອຍມາ ພໍ່ນ້ອຍ ສະບາຍດີລູກ ສະບາຍດີລູກ ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ. ພີ່ລຽກເຂົ້າມາເທິງເວີຍ ສະບາຍດີ. ຍັງຫ່ວງທໍ່ຢູ່. ກິນເຂົ້າແລ້ວບໍ່? ຮະ? ກິນເຂົ້າແລ້ວ. ຮູ້ຢູ່ ທາງຍັງເວົ້າບໍ່ໄດ້ ພີ່ນ້ອງເອີຍ ຍັງເວົ້າບໍ່ໄດ້ ແຕ່ຮູ້ຄວາມຢູ່. ເອົາມາ ມາ ເຂົ້າຮົ່ມພີ່ ມາ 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 ເຂົ້າມາຮົ່ມ ເຂົ້າມາຮົ່ມ. ແມ່ເຈົ້າມາ ແມ່ດິວມາສະຫວັດດີກ້ອງ. ເລັວມານີ້ລູກ ເລັວ ເຫັນມາ ເລັວກ້ອງ ຕົວະ ສະບາຍດີກ້ອງ ເລັວ. ເພິ່ນຮູ້ ດຽວອ້າຍນ້ອຍເມືອຢູ່ນະ ດິວເຫງົາແລ້ວ ອ້າຍນ້ອຍຊິເມືອແລ້ວ ມາແມ່. ອະ ຕົວະ ເລັວໆລູກ. ໂອ້ ອັນດີ ອັນດີໄປຢູ່ພຸ້ນ ແລ້ວປະ ໄປຫາຫຍັງຫັ້ນນະ? ຫາຟືນ. ໂອ້ ອອກໄປນາ ໄປນາບໍ່? ທຸລະອັນນີ້ຂ້ອຍກໍຊິໄດ້ໄປຫາຟືນ ຫາຟືນຫຼາຍໆ ແລະເຊັດທຸລະບາດນີ້ ໃສ່ໄວ້ໃນຕາລາງເຮືອນ. ມັນນ້ຳລົງໄງ. ຊ່າງກະວ່າເຮັດແບບໃດນີ້ ເຮັດຄ້ອຍສອງບ່ອນບໍ່? ເຮັດນູນບ່ອນດຽວບໍ່? ຫຼືເຮັດແນວໃດ? ຫຼືເຮັດຄ້ອຍເບື້ອງດຽວ? ນ້ຳລົງໄປພຸ້ນເລີຍ ໃຫ້ມັນລົງໄປພຸ້ນເນາະ. ແມ່ນ ແມ່ນແຫຼະ ໃຫ້ມັນໄຫຼລົງໄປຫ້ອງເລີຍເນາະ. ໂອເຄ ແບບເພິ່ນຈະເຮັດແບບຊີ້ຈັກໜ້ອຍເນາະ. ເອົາ ສະບາຍດີແມ່ເດີ. ມາ ມາແລ້ວບາດນີ້ ສະບາຍດີ ສະບາຍດີແລ້ວລູກ ສະບາຍດີ. ໂອເຄ ຖືຫຍັງ? ຖືງູບໍ່? ງູຫຍັງ? ງູຕາແຫບໍ່? ຄືລາຍຄັກແທ້ ລາຍຖ້ວຍ ເຫັນໃນປ່າກໍຕື່ນແລ້ວແຫຼະແບບນີ້. ໂອ້ ວິ່ງ ສະດຸ້ງເລີຍ ແລ່ນໜີແລ້ວແຫຼະ. ພີ່ນ້ອງ ຕອນນີ້ກໍໄດ້ປະມານ 40% ແລ້ວ. ຫຶ ແມ່ນຫຍັງ? ແມ່ນລະ ລູກລ້ຽງເຈີອັນ ຄືຍ່າງຫຼົບມາບັດນີ້ ເປັນຈັ່ງໃດ? ກອງທີສອງບາດພີ່ນ້ອງເອີຍ. ໂຕນີ້ມາດົນແລ້ວເນາະ ຄືຊິມ່ວມແຮງແລ້ວພີ່ນ້ອງ ອີ່ມນ້ຳແລ້ວ. ເຈົ້າກໍຖົມດິນອີກເນາະ ຖົມດິນໄປເລີຍ. ແລ້ວຊິໄປຂຸດໃນໃສ່ຂີ້ດິນເນາະ ໄປຂຸດຂີ້ດິນແດ່ ເຊື່ອໃນເວແດ່ ວ່າໃຫ້ໄກ່ກໍຈະລຶງເຍະແຕກເອົາເລີຍ. ອຶບ ນ້ຳນົວເຮຍເລີຍ. ປ້ານທາງນີ້ໄວ້ແລ້ວເຈື່ອນເອົາທາງນີ້ລົງ. ນ້ຳໃສມັນຊື່ເນາະ ປາໄປໂລດ. ເຫັນໄໝ ຈ້າງ ມາແລ້ວ ຈັດເລີຍ ມາແລ້ວ. ໜຶ່ງເລີຍ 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 ເຂົ້ານີ້ມາໃນແລ້ວ. ວາດໄປພຸ້ນເລີຍ ຍິນບໍ່? ວາດໄປພຸ້ນເລີຍ. ປະສົມບໍ່? ປະສົມເຈີ ກາງ ໂອ້ ໂອ້ ເຫຍື່ອລົງພຸ້ນເລີຍ. ເອີ ມັນຊິໄຫຼລົງແລ້ວ. ຢຸດກ່ອນ ໃຫ້ຊ່າງເພິ່ນກວດເອງບັດນີ້. ມັກໂຕໃດຍຸບເອົາ. ເອົາໄປເປັນດີກວ່າ. ຄົນ ຄົນ ຄົນບໍ່? ໄປລັກໄກ່ບໍ່? ໄປຕົ້ມໄກ່. ຄົນ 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 ກວມໝໍ້ຖິ້ມ. ເອົາໃຫ້ຄົນລະຄົນເດ້. ຂຶ້ນໄປຢຽບແລ້ວແຫຼະ. ມາພັກຜ່ອນກ່ອນໄປນຳ. ກິນໄໝລູກ ກິນໄໝ? 80% ແລ້ວພີ່ນ້ອງ ບາດນີ້ໃກ້ແລ້ວ. ໂອ້ ພີ່ນ້ອງເນາະ ຕອນນີ້ກໍທາງຊ່າງເພິ່ນກຳລັງດຳເນີນອັນເລື່ອງກອກນ້ຳ ເທພື້ນກອກນ້ຳວ່າຊັ້ນຊະເນາະ. ກໍຍາມຝົນກໍຕິດມືຕິດຕີນພີ່ນ້ອງເນາະ ຍ່າງກໍລຳບາກ ກໍ ຕອນນີ້ກໍທາງຊ່າງເພິ່ນເທໃຫ້ແລ້ວພີ່ນ້ອງເນາະ. ເອົ້າ ກໍສະດວກໄປອີກຂັ້ນຕອນໜຶ່ງພີ່ນ້ອງເນາະ. ຕອນນີ້ກໍໄດ້ ຍາມຝົນຕົກກໍຊິໄດ້ຍ່າງສະດວກສະບາຍ ຊັກເຄື່ອງຊັກຂອງເນາະພີ່ນ້ອງ ຊັກຜ້າຊັກແພກໍສະດວກຂຶ້ນໄປອີກ ເພາະວ່າເຮົາຢາກປົງແນວໃດກໍປົງໄປເລີຍ. ຕອນບໍ່ມີພື້ນມັນກໍຈະຍາກເນາະພີ່ນ້ອງ ຕ້ອງໄດ້ອາໄສຊາມ ຫຼືວ່າກະລະມັງຫັ້ນແຫຼະ ຄຸຫຼາຍໆເນາະ. ຕອນນີ້ກໍຢາກຊັກ ຢາກປົງ ຢາກຖູ ເອົາບຸລຸດຖູ ແປງຖູ ກໍແລ້ວແຕ່ສະດວກພີ່ນ້ອງ ບາດນີ້ເນາະ. ກໍຍິນດີນຳເພິ່ນຫຼາຍໆພີ່ນ້ອງເນາະ. ຕອນນີ້ກໍໄດ້ພື້ນກອກບາດານແລ້ວພີ່ນ້ອງເນາະ. ຕອນນີ້ທາງບ່າວນ້ອຍກໍພຸ້ນແຫຼະພີ່ນ້ອງເອີຍ ເຂົ້າໄປຫາກິນເຂົ້າກິນນ້ຳກ່ອນ. ຕອນນີ້ກໍເປັນເວລາຢູ່ 8 ໂມງພີ່ນ້ອງເນາະ ກໍເລີ່ມຫິວເຂົ້າແລ້ວພີ່ນ້ອງເນາະ ບ່າວນ້ອຍກໍໄດ້. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.